ສຳບາຍດີພີ່ນ້ອງ ຊິໄປຍ່າງເດີ ລົງເຮືອນມາດຽວນີ້. ຖືກ້ອງທຸກມື້. ຖ່າຍກໍງ່າຍ. ຝຶກມາເລີຍເດ້ ເປັນແດ່ແລ້ວ. ບີບກໍງ່າຍໆ ກົດຢູ່ໃນມືເຮົາພີ້. ມອດກໍງ່າຍ. ຊື້ມາ 2 ປີ ບໍ່ໄດ້ຝຶກ ບໍ່ໄດ້ຮຽນ ເຂົ້າໃຈວ່າໂຕງ່າຍແລ້ວ ມັນແລ້ວຄວາມຈິງມັນບໍ່ງ່າຍເດີ. ໂຕນີ້ມັນງ່າຍກວ່າໂຕຢູ່ໃນຣີໂມດເຮົານີ້. ມື້ນີ້ແມ່ນມື້ວັນອັງຄານ ຊິແມ່ນມື້ວັນທີ 20 ພຶດສະພາຄົມ. ປັດຈຸບັນນີ້ແມ່ນເວລາ 11 ນາລິກາ. ເຫັນບໍ່ພີ່ນ້ອງ ລົດເມເດີ ລົດເມມັນຊິເຂົ້າໄປໃຈເມືອງ ມິດທາວ ແມນຮັດຕັນ ນິວຢອກຊິຕີ. ຄັນລຸງຢາກໄປ ລຸງກໍຂຶ້ນຢູ່ຫັ້ນລະ ບ່ອນດຽວກັນຫັ້ນລະ. ໄລຍະນີ້ໝາຍຄວາມວ່າທຸກໆເຄິ່ງຊົ່ວໂມງມີຄັນໜຶ່ງ. ຕອນເຊົ້າໆ ຕອນເພິ່ນໄປງານນະຫຼາຍ ອັນນັ້ນຫຼາຍ ທຸກໆ 10 ນາທີ ວ່າຈັ່ງຊັ້ນຊະ. ບາງເທື່ອກໍທຸກໆ 5 ນາທີ ຕອນເວລາໝ່ອງ 6 ນາລິກາຫາ 8 ນາລິກາ. ດຽວນີ້ຄົນຂຶ້ນບໍ່ຫຼາຍເດ້ດຽວນີ້. ໝາຍຄວາມວ່າທຸກໆເຄິ່ງຊົ່ວໂມງ. ມັນຄືຈອດເຫິງແທ້. ໂອ້ ມັນຊິໄປແລ້ວ ອອກມາແລ້ວ ເວັງໆ ກໍໄປເລີຍ. ຄັນແມ່ນເຮົາຂີ່ທຳມະດາ ໝາຍຄວາມວ່າບໍ່ແມ່ນເອັກສະເປຣສເດ້ ແມ່ນຕອນເພິ່ນໄປງານ ບໍ່ແມ່ນເອັກສະເປຣສ. ຈັ່ງຊີ້ກໍ 45 ນາທີເຖິງໃຈນະຄອນນິວຢອກເຮົາໂລດລະ. ມັນຈອດຫຼາຍເມືອງເດ້ ກ່ອນຊິເຖິງໃຈເມືອງ ເມືອງອ້ອມແອ້ມນາ ຊາຍເມືອງ ວ່າຈັ່ງຊັ້ນຊະ. ຕອນເຊົ້າໆ ຫຼືວ່າຕອນກັບເຂົ້າມາ ກັບຄືນມາກໍໝາຍຄວາມວ່າເພິ່ນເລີກງານເດ້ ຄົນຢູ່ແຖບນີ້ມັນໄປເຮັດງານຢູ່ນະຄອນນິວຢອກເຮົາພຸ້ນລະ. ແຕ່ລະມື້ກໍເປັນ 2 ລ້ານຄົນພຸ້ນ. ຂີ່ເຮືອກໍມີ ຂີ່ລົດໄຟກໍມີ ຂີ່ລົດເມກໍມີ ຂີ່ລົດສ່ວນໂຕກໍມີ ວ່າຈັ່ງຊັ້ນຊະ. 2 ລ້ານຄົນ. ເບິ່ງເຮົາຖ່າຍມາໄດ້ຫຼາຍປານໃດນີ້ 3 ນາທີກວ່າແລ້ວເດີ. ໂອເຄ ລຸງທວນຊິເລີ່ມຍ່າງເລີຍເດີ ບາດນີ້ເດີ. ສຽງໂຕດໆໆໆຫັ້ນ ແມ່ນລົດໄຟເດີພີ່ນ້ອງເດີ ສຽງລົດໄຟ. ໂອເຄ ຍ່າງໄປທາງພີ້ ໄປເລື້ອຍໆ ອີກ 40 ນາທີພຸ້ນລະ ຊິຫຼົບມາຮອດບ່ອນເກົ່າ ແລ້ວກໍຍ່າງຂຶ້ນເຮືອນເລີຍ. ພົບກັນໃໝ່ເດີພີ່ນ້ອງເດີ ໄດ້ 4 ນາທີແລ້ວ. ຄັນເຮົາເອົາຫຼາຍກໍມັນໂຫຼດຂຶ້ນຢູທູບຍາກ ມັນດົນ ມັນເຫິງ. ພົບກັນໃໝ່ ສຳບາຍດີ.